ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ບ່າວກຳໄພເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກະທາງປ້າບຸນເພິ່ນມາແຈ້ງພີ່ນ້ອງເອີຍ ວ່າປ້າບຸນເພິ່ນນີ້ຈະມອບໃຫ້ທາງເຈົ້າໜ້າທີ່ ຫຼືວ່າທາງການ ຫຼືວ່າໃຫ້ທາງທະນາຍຄວາມເພິ່ນດຳເນີນຄະດີຕາມກົດໝາຍເນາະ. ຈັ່ງໃດກໍແລ້ວແຕ່ທາງເຈົ້າໜ້າທີ່ ຫຼືວ່າທາງທະນາຍຄວາມເພິ່ນພີ່ນ້ອງ. ມື້ນີ້ກໍຖືວ່າຊັດເຈນ ຮູ້ລາຍລະອຽດສຳລັບເລື່ອງພໍ່ເຖົ້າກ້ອນ ແລ້ວກໍທາງປ້າບຸນເນາະ. ເພາະວ່າຈັ່ງໃດກໍພໍ່ເຖົ້າກ້ອນເພິ່ນກໍບໍ່ຍອມ ແລະກໍບໍ່ຍອມລົງມາພີ່ນ້ອງເອີຍ. ຖ້າວ່າຈະຫານາຍບ້ານໄປສ່ອງໜ້າກັນ ພໍ່ເຖົ້າກ້ອນນີ້ກໍບໍ່ຢູ່ຕໍ່ພີ່ນ້ອງເອີຍ, ມີແຕ່ຫາທາງປົບທາງໜີເນາະ. ໂອເຄພີ່ນ້ອງ ໄປຟັງເນື້ອຫາ ຫຼືວ່າຟັງຄວາມເວົ້າຂອງປ້າບຸນພ້ອມໆກັນພີ່ນ້ອງ ວ່າຖ້າປ້າບຸນເພິ່ນມອບໃຫ້ແບບນີ້ເນາະ, ຖ້າວ່າທາງໜ່ວຍງານ ຫຼືວ່າທາງທະນາຍເພິ່ນນີ້ ເພິ່ນບໍ່ດຳເນີນຄະດີ ຫຼືວ່າເພິ່ນບໍ່ເຮັດຕາມກົດໝາຍແບບທາງປ້າບຸນເວົ້າມານີ້ ວ່າພໍ່ເຖົ້າກ້ອນນີ້ຈະລອຍນວນຕໍ່ໄປອີກໄດ້ ຫຼືວ່າທາງ FC ນີ້ຈະເຫັນດີໃຫ້ທາງປ້າບຸນນີ້ ໃຫ້ທະນາຍຄວາມຈັດການແນວນີ້ ໃນເມື່ອທະນາຍຄວາມເພິ່ນບໍ່ເຮັດແຫຼະ ທາງ FC ນີ້ຊິເຫັນດີຈັ່ງໃດເນາະ ພໍ່ແມ່ພີ່ນ້ອງເອີຍ. ກະຄອມເມັນກັນມາ ຖ້າວ່າເຫັນດີໃຫ້ທາງອັນພາກລັດ ຫຼືວ່າໜ່ວຍງານອັນທີ່ກ່ຽວຂ້ອງ ຢາກມາແບບບອກກ່າວຕັກເຕືອນ ຫຼືວ່າບໍ່ໃຫ້ພໍ່ເຖົ້າກ້ອນນີ້ໄປເຮັດແນວບໍ່ດີ ຫຼືວ່າແນວຜິດໆຕໍ່ແບບຜູ້ຍິງບໍ່ ໄປເວົ້າແນວນັ້ນແນວນີ້ໃຫ້ເຂົາເຈົ້າຫຼົງເຊື່ອ ຫຼືວ່າຈັ່ງໃດ ກໍລອງຄອມເມັນກັນເຂົ້າມາພີ່ນ້ອງເອີຍເນາະ. ເຮັດຈັ່ງໃດ ຖ້າວ່າປະໄວ້ນີ້ ພໍ່ເຖົ້າກ້ອນລາວຊິໄປລອຍນວນອີກພີ່ນ້ອງເນາະ. ໂອເຄພີ່ນ້ອງ ບໍ່ຕ້ອງເວົ້າຫຼາຍພີ່ນ້ອງເອີຍ ໄປຟັງພ້ອມໆກັນກັບບ່າວກຳໄພພີ່ນ້ອງ. ສະບາຍດີ ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ປ້າບຸນ ຄືເກົ່າຢູ່ບໍ່? ຢູ່ດີມີແຮງ ຢູ່ດີມີແຮງ. ມື້ວານນີ້ເຫັນທາງທະນາຍຄວາມເພິ່ນໂທມາຫາພໍ່ເຖົ້າກ້ອນບໍ່ ຄືວ່າໄດ້ຍິນຄືວ່າແນວນີ້? ແມ່ນໆ ຂອງເພິ່ນຂໍເບີນຳຂ້ອຍເດ້. ໂອ້ ແລ້ວເພິ່ນວ່າຈັ່ງໃດປ້າບຸນ? ເອົ້າ ເພິ່ນໂທມາຫາຂ້ອຍ ແລ້ວເພິ່ນປຶກສານຳຂ້ອຍເນາະ. ຂ້ອຍກໍເລີຍວ່າ ຂ້ອຍກໍບໍ່ຈັກ ບໍ່ຮູ້ບໍ່ຈັກນີ້ແຫຼະ. ຂ້ອຍແບບວ່າ ຂ້ອຍກໍບໍ່ຮູ້ຫຍັງແລ້ວ ຂອງຂ້ອຍບໍ່ເຄີຍເວົ້າຖ້ອຍເວົ້າຄວາມ ແລ້ວກໍບໍ່ເຄີຍມີເລື່ອງມີຄວາມນະ. ຂ້ອຍກໍເລີຍວ່າ ພໍ່ເອີຍ ຂ້ອຍກໍບໍ່ຈັກບໍ່ຮູ້ ຂ້ອຍວ່າ. ແລ້ວກໍຄັນວ່າເງິນວ່າທອງຂ້ອຍກໍບໍ່ມີ ຂອງຂ້ອຍກໍບໍ່ມີເງິນເດ້ ຂ້ອຍວ່າ. ຊຸມື້ນີ້ຂ້ອຍກໍຢູ່ໄປ ຢູ່ຜູ້ດຽວໄປ ຂ້ອຍວ່າ. ແລ້ວບັດນີ້ເພິ່ນໄດ້ວ່າ ເພິ່ນນະ ຄັນວ່າອັນນີ້ຫັ້ນ ປ້າຊິເຮັດຈັ່ງໃດ? ເອົ້າ ຂ້ອຍວ່າ ຄັນວ່າທາງການເພິ່ນຊິແລ່ນໃຫ້ກໍແລ້ວແຕ່ ຂ້ອຍກໍວ່າ ຂ້ອຍກໍບໍ່ວ່າ. ເພາະວ່າຄັນວ່າໃຫ້ຂ້ອຍແລ່ນເອງນີ້ແມ່ນຂ້ອຍບໍ່ມີ ອັນໃດຂ້ອຍກໍບໍ່ມີ. ຂ້ອຍວ່າຂ້ອຍກໍບໍ່ຈັກຊິເວົ້າ ກໍບໍ່ຈັກຊິເຮັດອີກ. ບັດນີ້ອີກໜຶ່ງຄົນຜູ້ນີ້ນັ້ນ ກະລາວບໍ່ຍອມຮັບວ່າຊິສາ. ຄັນສົມມຸດຊິໄປເອົາພໍ່ບ້ານສັນຈາ ຫຼືວ່າເອົານັ້ນເອົານີ້ມາ ລາວກໍບໍ່ເວົ້ານຳເດ້ ລາວມີແຕ່ໄປໂລດ. ແນວນັ້ນເນາະ. ບາດນີ້ເຮົາກໍບໍ່ຈັກຊິເຮັດ ຂ້ອຍວ່າແລ້ວແຕ່ທາງການເພິ່ນຊິເຮັດ ຂ້ອຍກໍວ່າຊິແລ້ວ ແລ້ວແຕ່ທາງນັ້ນຊິເຮັດ ແລ້ວແຕ່ທາງເຈົ້າໜ້າທີ່. ແລ້ວມັນໄປເບິດຫຼາຍປານໃດແລ້ວພໍ່ ຂ້ອຍວ່າຂ້ອຍບໍ່ມີເງິນເດີ ຂ້ອຍກໍວ່າຊິແລ້ວ. ເພິ່ນກໍວ່າ ບໍ່ເປັນຫຍັງ ເພິ່ນກໍວ່າ ແຕ່ທາງນີ້ ຫຼືວ່າເພິ່ນຊິແລ່ນເອງທາງນັ້ນແຫຼະ ກໍແລ້ວແຕ່ເພິ່ນນະ ຂ້ອຍກໍມອບໃຫ້ເພິ່ນໂລດ. ໂດຍ ຂ້ອຍກໍບໍ່ວ່າ ຂ້ອຍຫັ້ນແມ່ນຂ້ອຍບໍ່ເຮັດແລ້ວ ເພາະວ່າຂ້ອຍບໍ່ມັກເວົ້າຍາກ. ບໍ່ຢາກເປັນຖ້ອຍເປັນຄວາມ ບໍ່ຢາກມີເລື່ອງມີລາວເນາະ. ຂ້ອຍເປັນຄວາມແລ້ວກໍບໍ່ຢາກມີອີ່ຫຍັງເກີດຂຶ້ນອີກນະ. ຂ້ອຍຢາກຢູ່ແບບສຳບາຍ ມີຫຍັງຂ້ອຍກໍຢູ່ໄປກິນໄປ ແຕ່ຂ້ອຍມີຫຼືບໍ່ມີກໍຢ່າມັນ ຂ້ອຍກໍຄິດວ່າຈັ່ງຊັ້ນແຫຼະ. ຢູ່ໄປເລື້ອຍໆ ຂໍພຽງແຕ່ມີຄວາມສຸກແມ່ນບໍ່ປ້າ? ຂໍພຽງແຕ່ວ່າມີຄວາມສຸກ. ໂອ້ ແລ້ວບັດນີ້ທາງກ້ອນແຫຼະ ເພິ່ນວ່າຈັ່ງໃດບັດນີ້? ເພິ່ນບໍ່ໄດ້ເວົ້າໃຫ້ເຈົ້າຟັງບໍ່ ພວກທະນາຍເພິ່ນນະ? ເວົ້າຢູ່ວ່າ ເພິ່ນຂໍເບີ ຂ້ອຍກໍໃຫ້ເພິ່ນແລ້ວ. ບາດນີ້ຄືແຕ່ເຊົ້ານີ້ເພິ່ນໂທມາ ເພິ່ນໂທມາແລ້ວເພິ່ນວ່າເພິ່ນຊິຝາກສິ່ງຝາກຂອງຫັ້ນໃຫ້. ທຳອິດເພິ່ນກໍເວົ້າຢູ່ດອກວ່າເພິ່ນບໍ່ຮ້າງບໍ່ປະ ເພິ່ນວ່າເພິ່ນໃຫ້ຂ້ອຍນີ້ເມືອ ຂ້ອຍບໍ່ເມືອ ຂ້ອຍກໍບອກໂລດວ່າຂ້ອຍບໍ່ເມືອ. ຊິເມືອວິທີໃດ? ຄົນນະ ຄວາມຜິດເຕັມໂຕ ບໍ່ຍອມຮັບຜິດ ແລ້ວຊິໃຫ້ເຮົາເມືອ ເຮົາເມືອຈັ່ງໃດ? ເຮົາຊິເອົາຊີວິດເຮົາໄປແລກ ແລກເພື່ອຫຍັງ? ບໍ່ຊິວ່າຫັ້ນ. ຄັນວ່າແລກເອົາເງິນເອົາຄຳກໍບໍ່ມີພໍກີບ ແລ້ວຄັນຊິວ່າແລກເອົາຊີວິດໄປແລກດ້ວຍຄວາມສຸກ ຄວາມອັນນີ້ກໍບໍ່ມີຄວາມສຸກຈັກຢ່າງ. ມີອີ່ຫຍັງຊິວ່າເຮົາຊິໄປຢູ່ໄດ້ ວ່າຊີ້ຊະ ເຮົາລະບໍ່ເມືອ ວ່າຊີ້ຊະ. ຝາກມາໃຫ້ມື້ອື່ນ ຄັນເພິ່ນວ່າ ຄັນວ່າເຈົ້າບໍ່ມາແລ້ວຈັ່ງຊັ້ນລະ ຊິໃຫ້ຂ້ອຍເຮັດຈັ່ງໃດ ຂ້ອຍຊິຝາກເຄື່ອງໃຫ້. ເພິ່ນວ່າ ເອີ ຝາກໂລດ. ຂ້ອຍວ່າ ຄັນບໍ່ຝາກກໍປະມັນໄວ້ຫັ້ນ ຫາກແຕ່ວ່າຂ້ອຍກໍຊິເຮັດຕາມລະບຽບກົດໝາຍມັນ ຂ້ອຍກໍວ່າຊີ້ແຫຼະໂລດ. ໂດຍ ແລ້ວແຕ່ການຈັດ ຂ້ອຍກໍວ່າ. ແລະເລື່ອງອັນຄ່າແກ້ວສິນດອງເດ້ຊະ ແມ່ປ້າ ປະເລີຍບໍ່ ຫຼືວ່າຈັ່ງໃດ? ແລ້ວແຕ່ທາງອັນນັ້ນເພິ່ນເຮັດ ຄັນວ່າເພິ່ນເຮັດໄດ້ ກໍໃຫ້ເພິ່ນເຮັດໄປ ຂ້ອຍວ່າ. ຄັນວ່າເພິ່ນບໍ່ເຮັດແລ້ວກໍແມ່ນປະ ວ່າຊີ້ຊະ. ມີແຕ່ວ່າມອບໃຫ້ທາງເພິ່ນ ເພິ່ນເຮັດ ເພິ່ນກໍເຮັດເລື່ອງຄ່າແກ້ວຄ່າດອງນັ້ນແຫຼະ. ໂດຍ ມີແຕ່ມອບໃຫ້ທາງການຈັດຕັ້ງ ຫຼືວ່າທາງລະບຽບກົດໝາຍເພິ່ນເປັນຜູ້ດຳເນີນໂຕນີ້ເນາະ ແມ່ນບໍ່ແມ່ປ້າ? ມີແຕ່ວ່າມອບໃຫ້ທາງເພິ່ນໂລດ ຂ້ອຍບໍ່ເຮັດ. ເລື່ອງໂຕກໍ ເລື່ອງນັ້ນເລື່ອງນີ້ ເລື່ອງຫຍັງກໍຢ່າງນະ ແມ່ນຂ້ອຍມອບໃຫ້ເພິ່ນໂລດ. ເພາະຂ້ອຍເວົ້າບໍ່ໄດ້ໃນຄົນຜູ້ນີ້ ຂອງເວົ້າແລ້ວໂຕຄຳຜິດລາວກໍບໍ່ວ່າຜິດ ມີແຕ່ລາວວ່າຖືກເບິດ ແລ້ວລາວກໍບໍ່ເວົ້າກັບເຮົາອີກ ລາວເວົ້າແຕ່ລາວຜູ້ດຽວ ເຮົາຊິໄປເວົ້າຈັ່ງໃດໄດ້ ສົມມຸດວ່າ ກັບລາວເວົ້າຕິ ເຫັນບໍ່ວ່າ ອັນນີ້ເມຍລັກໜີຈາກລາວຈັ່ງຊັ້ນຈັ່ງຊີ້ແນ່ ລາວເວົ້າອອກມາໄດ້ຈັ່ງໃດ ແຕກເບິດບ້ານເບິດເມືອງ ຈັ່ງໃດຈັ່ງວ່າເມຍລັກໜີ ໜີແບບໃດ? ກ່ອນຊິເມືອກໍຕ້ອງມີເຫດຜົນແມ່ນບໍ່ແມ່ປ້າ? ບໍ່ແມ່ນຊິວ່າເມືອດື້ໆເນາະ. ກໍມີເຫດມີຜົນແລ້ວຄົນ ບໍ່ຈັກຮ້າຍຈັກຂາດ ບໍ່ຈັກແມ່ນອີໃດ ເກັບແກ່ງເກັບບີ ໂທລະສອກໂທລະສັບຫຍັງກໍເອົາໄປແກ່ງໄປທຸບໄປຕີ ແຕກເບິດທີບເບິດແດນ ຮອດອ້າຮອດອ້າວ ຮອດບ້ານຮອດເມືອງ ແຕກເບິດທີບ ລາວຍັງເວົ້າອອກມາໄດ້ ລາວເວົ້າອອກມາໄດ້ຈັ່ງໃດ? ລາວແມ່ນຄົນບໍ່ ຫຼືຄວາຍ? ລາວເວົ້າອອກມາໄດ້ຈັ່ງໃດວ່າເຮົາລັກໜີນັ້ນ? ຄົນຄັນມັນບໍ່ມີຄວາມຜິດຈັ່ງໃດມັນຊິໜີ? ຄັນໜີແລ້ວ ຄັນວ່າລາວຫັ້ນເປັນຄົນນັ້ນ ລາວກໍເວົ້າສະຕິ ຄິດສະຕິວ່າ ກູເຮັດທຳຈັ່ງໃດກັບລູກກັບເມຍເຂົາຈັ່ງໜີໄປ? ລາວຍັງບໍ່ຄິດ ລາວຍັງວ່າເຮົາຫັ້ນຜິດເບິດ. ແມ່ນ ຄືລາວເວົ້າຄວາມໝາຍນີ້ ຂອງລາວນີ້ ປ້າບຸນນັ້ນລັກໜີເມືອລາວວ່າ ລັກໜີເມືອ ປ້າຂ້ອຍເວົ້າວ່າ ມື້ອື່ນຂ້ອຍຈັ່ງຊິເມືອ ບັດບໍ່ເມືອລາວວ່າ ຂ້ອຍກໍບອກໃຫ້ລາວເວົ້າໂລດ ຝາກເງິນຝາກຄຳມື້ໃຫ້ແລ້ວກໍບໍ່ມາ ເພິ່ນເວົ້າແນວນີ້ອີກໃດ໋. ຂ້ອຍກໍເວົ້າໄດ້ຄືກັນ ແມ່ນຄົນຫຼືສັດມັນຍັງບໍ່ຢູ່ນຳດອກ ເວົ້າແບບນີ້ນັ້ນ ເວົ້າແລ້ວຈ້າຂ້າຈ້າຄົວ ຈ້າຂ້າຈ້າຕາຍຈ້ານີ້ ແມ່ນໃຜມັນຊິໄປຢູ່ນຳໄດ້? ເວົ້າແລ້ວວ່າບໍ່ໄດ້ຕີໄດ້ຂ້າ ໂອ້ຍ ຄັນຢູ່ຫັ້ນ ຄັນບໍ່ໄດ້ຕີມາໃຫ້ເຕະ ອັນນີ້ອ້າລາວບໍ່ໃຫ້ຢູ່ຊື່ໆດອກ ລາວເຄີຍເຫັນແລ້ວ ລາວເວົ້າ ເຄີຍເຫັນຜ່ານມາແລ້ວ ເພິ່ນຕີລູກຕີເມຍເພິ່ນ ລາວບໍ່ໃຫ້ຢູ່ ອ້າຂ້ອຍນັ້ນ. ລາວຈັ່ງໃຫ້ມາເນາະ. ປ້າເອີຍ ເຈົ້າ ຄັນເພິ່ນຮ້າຍຈັ່ງຊີ້ ຂ້ອຍບໍ່ຫັນໃຫ້ເຈົ້າຢູ່ດອກ. ຫ້ວຍ ຂ້ອຍວ່າ ຄັນວ່າອ້າເວົ້າຈັ່ງຊັ້ນ ຂ້ອຍກໍແຮງບໍ່ຢູ່ແລ້ວ ຂ້ອຍວ່າ ຂ້ອຍແຮງບໍ່ອັນນີ້ເດ້ ຂ້ອຍບໍ່ເຄີຍໄດ໋ ຂ້ອຍວ່າຊິມາຂ້າມາຕີຂ້ອຍ ໃຫຍ່ຈັ່ງເຫັນກັນແລ້ວ ເຖົ້າຈັ່ງເຫັນກັນ ຂ້ອຍວ່າ ຄັນຢູ່ບໍ່ໄດ້ກໍມີແຕ່ວ່າໄປໃຜໄປມັນ ຂ້ອຍວ່າຊີ້ແລ້ວໂລດ. ຜິດຈັ່ງຄ່ອຍເວົ້າກັນ ຂ້ອຍກໍວ່າຊີ້ແລ້ວ. ເພິ່ນນັ້ນຊິຝາກລົງມາແຕ່ເຄື່ອງບໍ່? ແມ່ນ ເພິ່ນຝາກເຄື່ອງ ຝາກມາແລ້ວ ຂອງຂ້ອຍບໍ່ໄດ້ ຂ້ອຍກໍເວົ້າຢູ່ນີ້ແຫຼະ ຂອງຂ້ອຍເນາະ. ຄັນເພິ່ນຝາກກໍຝາກ ເພິ່ນບໍ່ຝາກກໍແລ້ວແຕ່ເພິ່ນ. ຫາກເຄື່ອງຂ້ອຍຫັ້ນ ບໍ່ແມ່ນວ່າເວົ້າດອກ ມັນຕ່າງກັບເຄື່ອງເພິ່ນຕັ້ງເປັນເທົ່າໃດ. ເຄື່ອງນັ້ນ ໜຶ່ງມາເດີ ເຄື່ອງນຸ່ງ ສອງມາພັດລົມຂ້ອຍເພິ່ນເອົາໄປ ສາມມາແລ້ວ ປັກໄຟຂ້ອຍເພິ່ນກໍເອົາໄປ ຫົວໂຄມຂ້ອຍເພິ່ນກໍເອົາໄປ. ຂ້ອຍບໍ່ໄດ້ເກັບໄປໄດ໋ ເພິ່ນເອງເປັນຄົນເກັບ. ຂ້ອຍບອກໃຫ້ເພິ່ນເກັບມາໃຫ້ຂ້ອຍໃຫ້ມັນເບິດ ຂ້ອຍເວົ້າຈັ່ງຊີ້ມື້ເຊົ້ານະ. ໂອ້ ກະຕ່າໝາກກະຕ່າໝີກບໍ່ແມ່ນບໍ່ແມ່ປ້າ? ຄົວຂ້ອຍຝາກມາໃຫ້ຂ້ອຍ ໃຫ້ມັນເບິດ ຂ້ອຍເວົ້າຈັ່ງຊີ້. ສຳມະໂນຄົວຍັງເອົາໄວ້ຢູ່ເນາະ? ຄັນວ່າຊິເອົາໄວ້ເຮັດຫຍັງ ຂອງຂ້ອຍ ຝາກມາໃຫ້ຂ້ອຍ ຂ້ອຍວ່າ. ຄັນວ່າບໍ່ມັກຍາກ ຄັນວ່າມັກຍາກ ຂ້ອຍກໍຊິໃຫ້ທາງການຈັດຕັ້ງເຂົາເອົາໃຫ້. ຂອງຂ້ອຍເວົ້າເລີຍເດ້ ມື້ເຊົ້ານີ້. ລາວບໍ່ເວົ້ານຳດອກເຮົາວ່າ ຄັນວ່າລາວເວົ້າ ລາວກໍຜິດຫຼາຍ ຫຼາຍກໍລະນີ. ກໍຍ້ອນຄຳຜິດລາວນັ້ນແຫຼະ ລາວຈັ່ງບໍ່ລົງມານັ້ນ ລາວຈັ່ງບໍ່ລົງມາເວົ້ານັ້ນ ຍ້ອນຄຳຜິດຂອງລາວນັ້ນແຫຼະ. ຄັນຄົນບໍ່ມີຄວາມຜິດນະ ຄັນວ່າເມຍມັນຜິດອະ ເປັນຫຍັງລະມັນບໍ່ລົງມາເວົ້າເອງ? ມາລົງມາເວົ້າຕິ ມາປັບມາໃໝຕິ ບໍ່ຢາກໄດ້ບໍ່ຄ່າດອງຄືນ. ຄັນວ່າເມຍຜິດແທ້ນີ້ ຈັກວ່າຊິບໍ່ຢາກໄດ້ຄືນບໍ່? ເວົ້າເອົາ ຄືກັບໃສ່ຮ້າຍເຮົາກັບເຈົ້ານີ້ ມັນບໍ່ແມ່ນເລື່ອງຈິງມາເວົ້າໃສ່ນີ້. ຄັນມັນແມ່ນລາວກໍມາໃໝເອົາເງິນເຮົາແຫຼະ ຄັນມັນແມ່ນ ແມ່ນບໍ່? ຄືສະຫາຍເຮົາກັບເຈົ້ານີ້ນະປ້າ. ແມ່ນ. ຍາກອີ່ສັງ ວ່າມາເຮັດຮ້າຍກາດ ເງິນຄ່າລ້ອງກໍສົ່ງກູມາຄືນ ເອົາເລື່ອງຫຍັງຊິສົ່ງມັນ ເງິນຄ່າລ້ອງນະ. ແມ່ນ. ເອົາເງິນຫາ ມັນຍັງຢາກໄດ້ຄືນ ຄືຫວ່າງເບື້ອງຕົ້ນ ຫວ່າງເຮົາຊິມາຫັ້ນນະ ໂທລະສັບກໍເອົາຂອງເຮົາໄປທຸບນີ້ ຄືກັນກັບໂທລະສັບນີ້ ກໍວ່າບໍ່ຝາກມາໃຫ້ເງິນ ເອົາ ບໍ່ຝາກມັນກໍຢູ່ຫັ້ນແຫຼະ ຊິວ່າຫຍັງ. ແລ້ວເຮົາລົງມາອີກ ບໍ່ທັນໄດ້ພໍສອງສາມມື້ ພຸ້ນແລ່ນໄປເອົາເມຍແລ້ວ. ອ້າວ ແລ້ວໃຜຜິດໃຜ? ຂ້ອຍໄປຫາຫຼິ້ນຫາທ່ຽວ ລາວເວົ້າຊີ້ໃດ໋. ທ່ຽວຜິດມານັ້ນເດ້ ເຂົາກໍເຫັນ ບໍ່ໄດ້ແມ່ນຊິວ່າເຫັນແຕ່ເຮົາ ເຫັນເບິດ. ແມ່ນ. ເຈົ້າບໍ່ໄປເອົາເມຍແມ່ນຫຍັງ? ເວົ້າຫຍັງ? ເວົ້າຢູ່ອວບໆໆຢູ່ໃນຄລິບນັ້ນ ແມ່ນໃຜ ໝາບໍ່ ຫຼືຄົນ? ເວົ້າແຫຼະ ລາວລົງຄລິບປ້າເອີຍ. ກໍເຮົານີ້ ນີ້ຂ້າຫາມີຢູ່ໂຕໜຶ່ງ ຂ້ອຍເວົ້າຍ້ອນຫຍັງ ເຂົາຖາມວ່າເປັນຫຍັງ ເຂົາເປັນຫຍັງຈັ່ງວ່າໄດ້ຮ້າງຢ່າປາກັນ ມັນຍ້ອນເຫດໃດ? ຂ້ອຍກໍເລົ່າເລື່ອງໃຫ້ເຂົາຟັງ ຂ້ອຍວ່າ ມັນເປັນຈັ່ງຊີ້ຈັ່ງຊັ້ນຈັ່ງຊີ້ ຂ້ອຍກໍເວົ້າໃຫ້ຟັງຫັ້ນນາ ເລື່ອງວ່າເພິ່ນໃສ່ເຈົ້ານັ້ນແຫຼະ. ລາວຢາກຮ້າຍເຮົາທີ່ວ່າສູດເລື່ອງຜູ້ສາວບໍ່ໄດ້ຫັ້ນແຫຼະ ເລີຍລາມເລີຍ. ແມ່ນວ່າເວົ້າໂລດ ຕັ້ງເວົ້າໃຫ້ອີນັ້ນຟັງໂດຍສະເພາະ. ແມ່ນ ລາວເວົ້າໃສ່ເຮົານີ້ ລາວຢາກຮ້າຍເຮົານີ້ແຫຼະ. ກໍຄືນັ້ນ ຂ້ອຍກໍບໍ່ໄດ້ວ່າ ຂ້ອຍກໍບໍ່ໄດ້ເວົ້າກັບເຈົ້າພໍຄຳ ຄືຂ້ອຍລົງໄປ ຂ້ອຍກໍໄດ້ເວົ້າກັບເຈົ້າບໍ່? ແມ່ນ ໃຫ້ເຈົ້າຮັບເປັນເພື່ອນພີ້ ເຮົາຈຶ່ງຕິດຕໍ່ເຈົ້າໄດ້ ເຮົາພະຍາຍາມໂທຫາເຈົ້າເບິ່ງກວ່າ ຕັ້ງເທົ່າໃດສາຍ ເປັນສິບ. ມັນບໍ່ສົມຄວນ. ແມ່ນ. ບາດນີ້ລາວຍັງຖາມໃດ໋ ລາວຍັງວ່າ ເອົ້າ ຄັນວ່າເວົ້າໃສ່ ແຕ່ວ່າຄຳໄພແລ້ວ ມັນມາຈາກໃສ ມັນມາກັບໃຜ ລາວຖາມຈັ່ງຊີ້ໃດ໋ ນະ ມາກັບເຮົານີ້ແຫຼະ ເພິ່ນວ່າຂອງເຮົາໃຫ້ລົງ ໃຫ້ເຮົາ ໃຫ້ເຂົາມາລົງ. ອ້າວ ຄັນວ່າໃຫ້ເຂົາມາລົງແລ້ວ ຈັ່ງຊັ້ນລະ ຈັ່ງໃດຈັ່ງວ່າປ້າລາວມີອີ່ຫຍັງກັນ ຈັ່ງໃດບາດນີ້? ກໍຢູ່ນຳກັນເນາະ. ໄຫຼ ອັນນັ້ນວ່າຢູ່ນຳກັນສອງຕໍ່ສອງ ໄດ້ເຫັນບໍ່? ບໍ່ມີ. ອ້າວ ມີແຕ່ມາວັນໃດກໍມີແຕ່ລົງກັບເພິ່ນ ມື້ໃດແລ້ວເວົ້າກັບເຈົ້າສອງຄົນນະບໍ່ມີ. ແລ້ວເວົ້າໃສ່ຮ້າຍແນວນີ້ວ່າແມ່ນແທ້ ເປັນຫຍັງບໍ່ມາໝາຍເອົາເງິນເອົາຄຳ ບໍ່ຢາກໄດ້ຕິ ມັນບໍ່ແມ່ນນີ້ ເວົ້າໃສ່ຮ້າຍກັນຊີ້ດອກ ປ້າດ. ຢູ່ໃສລະ ຫຼັກຖານເຈົ້າຖ່າຍຄລິບໄວ້ບໍ່? ຫຼັກຖານພະຍານຢູ່ໃສ? ເອົ້າ ຂ້ອຍບໍ່ ຄືລາວເວົ້າແຫຼະ ລາວວ່າເອົາໄປກິນນ້ຳມຶງກໍຕາຍ ເອົາໄປກິນໂລດ ກິນ 100 ບາດເຮົາກໍຊິກິນ ເບິ່ງຄວາມຊື່ນີ້ແຫຼະ. ຄືຖາມມື້ວານນີ້ ລາວວ່າແມ່ນອີ່ຫຼີບໍ່ ແມ່ປ້າເພິ່ນເວົ້າວ່າເຈົ້າເອົາ ອັນວ່າປະຫຼັດແຂນທອງຄຳປອມໄປຂໍ ໄປວ່າໄປໃຫ້ຄ່າສິນສອດລາວນະ ປ້າ ລາວມຶງບັງຂຶ້ນມາ ລາວວ່າ ໃຜເວົ້າ ໄດ້ຍິນມາແຕ່ໃສ ລາວວ່າ ພໍ່ເຖົ້າກ້ອນນະ. ຮ້າຍຢ່າງໃຫຍ່ ຂ້ອຍເຫັນຢູ່ໃນຄລິບນັ້ນ ຮ້າຍຢ່າງໃຫຍ່. ລາວວ່າໃຜເວົ້າ ໃຜເປັນຄົນເວົ້າ ລາວວ່າ. ນີ້ແຫຼະ ລາວບໍ່ຢາກລົງມາເວົ້າ ລາວບໍ່ຢາກລົງມາເວົ້າກໍຍ້ອນໂຕນີ້ແຫຼະ ຖ້າລາວລົງມາເວົ້ານະ ຂ້ອຍຊິເອົາໄປຮອດຮ້ານຄຳເຂົາພຸ້ນ ບ່ອນຂ້ອຍເອົາໄປພຸ້ນ ບ່ອນເຂົາຢອດນ້ຳອັນນັ້ນໃສ່ພຸ້ນ ແບບນະ ຂ້ອຍນັ້ນ ບໍ່ແມ່ນວ່າເວົ້າ. ມີຫຼັກຖານ ມີພະຍານແມ່ນບໍ່? ແມ່ນຊິວ່າເວົ້າໃສ່ຮ້າຍຄົນໄປທົ່ວທີບ. ຂ້ອຍເອົາໄປຮອດຮ້ານເຂົາ ແລ້ວເຂົາກໍຢອດນ້ຳໃສ່ ແລ້ວຂ້ອຍຈັ່ງໄດ້ເອົາມາໃຫ້ລາວ. ຂ້ອຍມີຫຼັກຖານແລ້ວ ໃນວັນທີເທົ່າໃດ ວັນທີເບິ່ງເດີ ເອົາໄປຫັ້ນ ຮ້ານເຂົານັ້ນ. ກໍມື້ທີ່ລາວລົງໄປນັ້ນເນາະ ແມ່ນບໍ່ແມ່ປ້າ? ຂ້ອຍມີຮອດວັນທີໄວ້ ແຕ່ລາວເຮັດກັບຂ້ອຍນັ້ນ ບໍ່ແມ່ນວ່າທຳມະດາ. ວັນທີ 6 ຕອນເຊົ້າ ຂ້ອຍເອົາໄປໃຫ້ຮ້ານເຂົາ ອັນນັ້ນເບິ່ງຫັ້ນ. ຖືວ່າມີຫຼັກຖານ ມີພະຍານທຸກຢ່າງ. ມີທຸກຢ່າງ ກໍຄືກັນກັບຂ້ອຍມາຄືກັນ ບໍ່ແມ່ນວ່າຂ້ອຍບໍ່ມີຫຼັກຖານພະຍານເດີ ຄືກັນກັບລາວເວົ້າວ່າຂ້ອຍຫັ້ນລັກໜີ ເມຍໜີຈາກລາວ ເຫັນບໍ່ລາວເວົ້າ ແມ່ນໃຜລາວຊິຟັງ? ຄັນແມ່ນຄົນຟັງກໍບໍ່ແມ່ນຄົນເທົ່ານັ້ນແຫຼະ ຄັນວ່າເຂົາຟັງນັ້ນນະ. ກ່ອນປ້າຈະລົງເມືອນີ້ ພີ່ນ້ອງລາວກໍຮູ້ຈັກແມ່ນບໍ່? ຮັບຮູ້ຫຼາຍຄົນແມ່ນບໍ່ປ້າ? ຮູ້ ຂ້ອຍເວົ້າຄວາມຊື່ນີ້ແຫຼະ ມັນຕາຍຮູ້ ບໍ່ແມ່ນວ່າຊິວ່າ ບໍ່ແມ່ນ ຂ້ອຍ ຄືຂ້ອຍເວົ້າຫັ້ນເດີ ຄືຂ້ອຍເວົ້າວ່າຂ້ອຍເອົາ ຂ້ອຍຂໍໄປນຳລົດເຂົານັ້ນ ມັນບໍ່ແມ່ນ ຂ້ອຍຕົວະລາວ ຂ້ອຍຢາກໄດ້ໂທລະສັບຂ້ອຍຄືນຊື່ໆ ກັບເງິນ ຂ້ອຍກໍເລີຍຕົວະ ຂ້ອຍຄຽດ ຂ້ອຍເວົ້າຄວາມຊື່ນີ້ແຫຼະ. ບາດຄືຂ້ອຍລົງມາຫັ້ນແມ່ນວ່າຫຼານເຂົາໃຫ້ເງິນ ເຂົາໃຫ້ເງິນຂ້ອຍມາ ຕີພໍ່ເຂົາເຫັນຜ່ານມາແລ້ວ. ໂອ້ ລູກຫຼານກັບອາ ຢູ່ບ້ານນ້ອຍຫັ້ນບໍ່? ຢູ່ບ້ານນ້ອຍໜອງໂຈດຫັ້ນບໍ່? ໃຫ້ເງິນມາ ເຮົາກໍເປັນຄົນດີຢູ່ ແມ່ຕູ້ນັ້ນກໍດີ. ຍ້ອນເພິ່ນມານຳບຸນນຳບາຍ ນຳຊິຂ້າຊິຄົວ ຖືມີດຖືພ້າ ວ່າຊິສາ ເຂົາເລີຍເອົາໄປໄວ້ພຸ້ນ ເຮືອນບັກກີ ເຮືອນອັນນັ້ນພຸ້ນ ເຮືອນມີຜູ້ຊາຍພຸ້ນ. ບັດນີ້ແຈ້ງເຊົ້າມາ ເຂົາມາສົ່ງຕັ້ງແຕ່ 5 ໂມງເຊົ້າ ແຕ່ບໍ່ທັນແຈ້ງພຸ້ນ. ພຸ້ນ ເຂົາສົ່ງໃສ່ອັນທາງສະຫວັນພຸ້ນ ເຂົາບໍ່ໄດ້ສົ່ງໃສ່ເຊໂນຊ້ຳ. ໂອ້ ຄັນວ່າພໍ່ຕູ້ກ້ອນມາຕອນນັ້ນນີ້ ພວກແຮງຊິມີເລື່ອງກັນອີກເນາະ ຕອນເຊົ້ານະ. ຄວາມເຂົາປົກປ້ອງຂ້ອຍນັ້ນ ຂ້ອຍເອົາຫຼັກຖານໄດ້ເບິດທຸກແບບ. ລາວຢາກມາເວົ້າໃຫ້ລາວມາໂລດ ຂ້ອຍບໍ່ວ່າ. ຂ້ອຍຜັດຢູ່ເດ ຢາກໃຫ້ລາວມາເວົ້າຢູ່ຕອນນີ້ນີ້. ລາວບໍ່ລົງໄປ. ລາວລາວ ແຕ່ຂ້ອຍຫາກບໍ່ຢາກເວົ້າ ເປັນຫຍັງຂ້ອຍບໍ່ຢາກເວົ້າ ຍ້ອນວ່າຂ້ອຍບໍ່ຢາກປາກ ຢາກເວົ້າ ຢາກນີ້ ຄັນຄົນຂີ້ສໍ້ໂກຫົກ ຂ້ອຍບໍ່ມັກ. ຄຳເວົ້າຂອງລາວມັນບໍ່ມີຖືກຈັກຢ່າງ ມີແຕ່ຄວາມຫຼອກ ຄວາມລວງ ຄວາມຫຼອກ ຄວາມຕົ້ມ ຄວາມຕຸນ ບໍ່ແມ່ນຊິວ່າຄວາມລາວເວົ້າດີ ບໍ່ມີຈັກຢ່າງ. ເຮົານີ້ມັນໂລດເປັນຄົນສັດຄົນຊື່ ແຕ່ເຮົາບໍ່ຢາກເວົ້າວ່າຊີ້ສາ. ຄັນວ່າອັນປ້າບຸນບໍ່ເວົ້າ ຢາກໃຫ້ລາວມາເວົ້າຢູ່ ບໍ່ຕັກເຕືອນລາວຈັກເທື່ອນີ້ ລາວຊິຫາຕົວຄົນໄປເລື້ອຍໆວ່າ FC ເພິ່ນແນວນີ້ ເວົ້າແນວນີ້ແຫຼະ. ແມ່ນລາວເວົ້າເດີ ເວົ້າໃນຄລິບໃນຫຍັງຄືກັນ. ຜູ້ຊິລົງຫັ້ນ ຖ້າເວົ້າເກີນກຳນົດເກີນໄປແລ້ວ ຂ້ອຍກໍມີຄວາມແຈ້ງຄື ເພາະຂອງຂ້ອຍເວົ້ານີ້ ຂ້ອຍເວົ້າຈິງ ເລື່ອງລາວເວົ້ານີ້ມັນຊິຈິງຫຼືບໍ່ ຂ້ອຍບໍ່ຈັກໂຕນັ້ນ. ຖ້າເວົ້າ ຖ້າລົງໄປຜິດໆພາດໆ ແລ້ວຂ້ອຍເອົາຄືນໄດ້ເດ້ ຂ້ອຍບໍ່ໄດ້ສົນໃດ. ເຮົາວ່າປ້າບຸນລາວ ເຮົາກໍນັບຖືເປັນປ້າເປັນຜູ້ໃຫຍ່ ລາວເວົ້າຄຳໃດກໍຄຳນັ້ນ ລາວເວົ້າ ບໍ່ແມ່ນຊິເວົ້າປີ້ນໄປປີ້ນມາ. ເວົ້າເລື່ອງເອົາລູກເອົາເມຍ ຄັນວ່າເຈົ້າດີ ເມືອແລ້ວ ເວົ້າກັນດີໆງາມໆ ມີຫຍັງກໍເວົ້າກັນສາ ຄວາມດັບຄວາມດີ ມີຫຍັງກໍຖາມກັນເວົ້າກັນ ຄືຈັ່ງມື້ນັ້ນແລ້ວເວົ້າແລ້ວເນາະ. ຂ້ອຍຢູ່ຫັ້ນມັນສອງຄືນໄດ໋ ກ່ອນໃຫ້ມັນປົກມັນແຕກ ຂ້ອຍຈັ່ງຊິມາ. ບາດນີ້ຂ້ອຍມາເບິ່ງແລ້ວ ມັນບໍ່ພໍຊິໄດ້ເວົ້າ ໄປຫາພໍ່ບ້ານລາວກໍວ່າລາວໜີ ຄັນເຈົ້າໄປຫາພໍ່ບ້ານລາວກໍວ່າ ຂ້ອຍໄປເຊໂນກ່ອນເດີ. ຄືມື້ນັ້ນຄືກັນ ຂ້ອຍມາແລ້ວເນາະ ຂ້ອຍມາກັບອາ ໄປຫາພໍ່ບ້ານກໍໄປນຳກັນແຫຼະກັບອາ. ບໍ່ແມ່ນໄປຜູ້ດຽວ ຂ້ອຍໄປນຳກັນ. ຂ້ອຍບໍ່ໄປຜູ້ດຽວ ຂ້ອຍເອົາອາໄປນຳ ເພາະວ່າຢ້ານເພິ່ນຂ້າເພິ່ນຕີຂ້ອຍ ແລ້ວກໍຢ້ານເພິ່ນມີແນວໃດແນວໜຶ່ງ ຂ້ອຍເອົາໄປເປັນພະຍານໃຫ້ຂ້ອຍເທົ່ານັ້ນ. ໂດຍ. ຂ້ອຍກໍໄປກັບອາ ໄປບ້ານພໍ່ບ້ານນະ ໄປແລ້ວລາວເມືອເຊ ຄັນລາວເມືອເຊ ລາວເມືອດອງເຂົາ ຂ້ອຍກໍເລີຍວ່າ ຄັນເປັນຈັ່ງຊັ້ນ ຂ້ອຍກໍເລີຍຂໍເບີໂທເຂົາ ເຂົາກໍໃຫ້ເບີໂທ ຂ້ອຍກໍຄິດວ່າຂ້ອຍຊິໂທເວົ້າກັບປຶກສາຫາລືກັບລາວຫັ້ນແຫຼະ. ບາດນີ້ຂ້ອຍໂທແລ້ວ ກໍແຈ້ງຕາມາຫັ້ນ ບາດນີ້ຄ່ຳມາແລ້ວ ເພິ່ນມາວຸ່ນມາວາຍ ຄັນວຸ່ນວາຍແລ້ວຈັ່ງຊັ້ນ ກາງຄືນມາຂ້ອຍກໍໂທໃສ່ລາວ ລາວກໍເລີຍວ່າ ດຽວນີ້ອັນຂ້ອຍຫັ້ນ ຂ້ອຍກໍບໍ່ຈັກຊິເວົ້າຄືກັນ ເພາະຫຼາຍເທື່ອແລ້ວ ລາວວ່າເວົ້ານີ້ ຄັນວ່າເວົ້າເລື່ອງລາວນີ້ແມ່ນລາວບໍ່ຢູ່ຕໍ່ ເຂົາເວົ້າຈັ່ງຊັ້ນ. ການຈັດຕັ້ງເພິ່ນຫັ້ນບໍ່? ອັນສອງມາອີກ ລາວບໍ່ຍອມຮັບຜິດຈັກຢ່າງ ເຮົານີ້ກໍບໍ່ຢາກເວົ້າ ແຕ່ອັນສາມມາອີກ ບົດບັນທຶກສັນຍາມັນກໍຢູ່ບ້ານເຈົ້າພຸ້ນ ລາວເວົ້າຈັ່ງຊີ້. ລາວກໍບໍ່ທັນໄດ້ແຈ້ງມາວ່າເຈົ້າເປັນຄົນທາງນີ້ ເພາະເຈົ້າບໍ່ທັນໄດ້ຂໍຍົກຍ້າຍມາ ລາວກໍວ່າຈັ່ງຊີ້. ແມ່ນ ສູ່ດັ່ງເມືອທາງບ້ານເຈົ້ານີ້ ມັນຄືຊິດີກວ່າ ລາວວ່າ ຂ້ອຍກໍປຶກສານຳລາວແລ້ວແຫຼະ. ຄັນວ່າຜິດກໍເພິ່ນເວົ້າໃຫ້ໄດ້ຢູ່ ແຕ່ພໍ່ແມ່ກໍຢູ່ພຸ້ນ ການຈັດຕັ້ງກໍຢູ່ພຸ້ນ ຈັ່ງໃດມັນກໍໄດ້ລົງເມືອພຸ້ນຢູ່ແລ້ວ ຄັນເວົ້າໄດ້ມັນຕ້ອງໄດ້ເວົ້າເບິດ ເຖິງກະແກ້ວສິນດອງ ເຂົາເວົ້າຈັ່ງຊີ້ເດ້. ບາດນີ້ລາວບໍ່ມາ ຊິເຮັດຈັ່ງໃດ? ຄືຂ້ອຍເວົ້ານີ້ວ່າລາວບໍ່ມາ ເຫັນບໍ່ ຄືລາວເວົ້າມື້ນັ້ນຕິ ຂ້ອຍບໍ່ເມືອ ຂ້ອຍບໍ່ເມືອ ລາວວ່າ ຄັນເຈົ້າບໍ່ມາ ຂ້ອຍຊິໄປເອົາໃໝ່ ຂ້ອຍກໍບອກແລ້ວ ໄປເອົາໂລດ ຂ້ອຍກໍວ່າ ເຈົ້າຊິເອົາມາ 100 ຄົນ 1000 ຄົນກໍຢ່າເຈົ້າ ຫາກແຕ່ວ່າບົດບັນທຶກຂ້ອຍບໍ່ທັນໄດ້ຂາດກັບເຈົ້າ ຂ້ອຍກໍວ່າຊີ້ແລ້ວໂລດ. ຍັງບໍ່ໄດ້ຢ່າເລີກກັນຮຽບຮ້ອຍເນາະ. ບໍ່ທັນໄດ້ຢ່າ ກໍຄືຈັ່ງຊີ້ແຫຼະນີ້ ຂ້ອຍວ່າໃຫ້ຝາກເຄື່ອງຫັ້ນມາ ແລ້ວກັບເງິນຫັ້ນ ຂ້ອຍຊິໃຫ້ເຂົາເຮັດໃບຢ່າ ຂ້ອຍວ່າ ມາເສຍໃຫ້ເຂົາ ຂ້ອຍເວົ້າຈັ່ງຊີ້ແຫຼະໂລດ. ເພາະວ່າການຈັດຕັ້ງ ຄືພໍ່ບ້ານເຂົາກໍຮັບຮູ້ເດ້ວ່າເພິ່ນຈັ່ງໃດເຂົາກໍຮູ້ເບິດ ບໍ່ແມ່ນວ່າບໍ່ຮູ້. ເຂົາໄດ້ຂຶ້ນຕັ້ງນັ່ງເຮືອນເວົ້າ ແລ້ວເຂົາກໍມີບົດບັນທຶກສັນຍາເຊັນຄັກແນ່. ແລ້ວບັດນີ້ ຄືບົດບັນທຶກສັນຍາກໍຄືຢູ່ນຳເພິ່ນ ຢູ່ໃນກະເປົານຳເພິ່ນຢູ່ພຸ້ນ ປຶ້ມນັບແຕ່ປຶ້ມສຳມະນອກມະໂນ ອີ່ຫຍັງຢູ່ນຳເພິ່ນເບິດດຽວນີ້ ຊິວ່າຈັ່ງໃດ? ຕອນນີ້ຫັ້ນບໍ່? ເຈົ້າລົງໄປແຕ່ໂຕນະແມ່ນບໍ່ແມ່ປ້າ ມື້ນັ້ນນະ? ມີແຕ່ໂຕແລ້ວນະ ເງິນກໍເອົາ ອາລາວໃຫ້ ອາລາວໃຫ້ 350,000 ຫຼານໃຫ້ອີກຜູ້ລະ 50 50 ຂ້ອຍກໍມາ ກໍໄດ້ອີກ 100,000 ເປັນ 450,000 ຂ້ອຍມານະ. ເງິນ 450,000 ຈ່າຍ. ຄິດເບິ່ງດີກວ່າ ລາວກໍພວກ ພວກອາ ພວກອັນລູກຫຼານເຂົາກໍຮັກແພງຢູ່ເນາະ ເຮົາວ່າ. ສົມມຸດຄືໂທລະສັບເນາະ ເຮົາວ່າເອົາໂທລະສັບມາໃຫ້ຂ້ອຍຕິ ມື້ນັ້ນກໍວັນທີ 8 ເດືອນ 3 ກໍຂ້ອຍຊິຢາກຮ້າຍແຮງ. ບາດນີ້ລູກຂ້ອຍມັນເຄີຍ ວັນທີ 8 ເດືອນ 3 ວັນແມ່ເດ້ ເຂົາເຄີຍໂທມາອວຍພອນແມ່ແຕ່ລະປີ. ບາດນີ້ມື້ນັ້ນນະ ມັນບໍ່ ເອົາໂທລະສັບນຳເພິ່ນ ເພິ່ນກໍບໍ່ໃຫ້. ຂ້ອຍກໍຢ້ານລູກເຕົ້າຂ້ອຍວຸ່ນວາຍ ແລ້ວກໍຢ້ານພີ່ນ້ອງຂ້ອຍວຸ່ນວາຍ. ຂ້ອຍກໍເປັນຈັ່ງໃດກໍເປັນ ມັນບໍ່ໄດ້ກໍຢ່າມັນ ຂ້ອຍເມືອກ່ອນ ຂ້ອຍວ່າ ຂ້ອຍຈັ່ງຊິວ່າຕາມທີຫຼັງ ຂ້ອຍກໍວ່າຊີ້ແລ້ວໂລດ. ຂ້ອຍກໍມາ ຂ້ອຍບໍ່ໄດ້ສົນ. ມື້ນັ້ນແລ້ວບ່າວແຫຼ້ໂທໄປວ່າໂທລະສັບເອນ ໂທລະສັບມັນຊິແມ່ນລາວຕີລະວະ ຈົນເອນ ຈົນໜ້າມັນຈົນແຕກເບິດ. ເຫັນເພິ່ນໄປແປງຢູ່ຮ້ານ. ເຫັນນະ ມັນຊິໃຊ້ໄດ້ແນວໃສນີ້ ຂ້ອຍກໍເອົາໂທລະສັບໂຕໃໝ່ໃຊ້ ມັນໜ້າຈໍມັນເສື່ອມ ຈັບປັບມັນກໍເລື່ອນໆໆໄປເລີຍ. ໂອ້ ເວົ້າງ່າຍມັນເສື່ອມແລ້ວເນາະ ແມ່ນບໍ່? ມັນເສື່ອມແລ້ວໜ້າຈໍມັນນະ ມັນສຳຜັດບໍ່ໄດ້ແລ້ວດຽວນີ້ນະ. ມັນເປັນແຕ່ໜ້າຈໍມັນເສື່ອມ ອີສັງ ມັນກໍ ບັດເຮົາຈັບປັບ ເຮົາຊິ ແບບເຮົາຊິກົດປັບນີ້ ມັນກໍເລື່ອນໄປເລີຍໂລດ. ມັນກໍລາຍສະດືໂລດ ບໍ່ເຫັນຫຍັງເລີຍແມ່ນບໍ່? ຄັນຊິເວົ້າໄດ້ ໜ້າຈໍ ຈໍໃນມັນແຕກ. ແມ່ນ ຄັນບໍ່ປ່ຽນໜ້າຈໍໃໝ່ແຫຼະ ແມ່ນໃຊ້ການບໍ່ໄດ້ແລ້ວ ແບບນັ້ນມັນເສຍແລ້ວ. ເອົາໄປແປງເບິດ 400,000 ປາຍ ເບິດເທົ່າໃດກໍຢ່ານະ ຂ້ອຍຢາກໃຫ້ເຂົາຊື້ໜ່ວຍໃໝ່ໃຫ້ຂ້ອຍ ເພາະເພິ່ນເອົາຂອງຂ້ອຍໄປເຮັດ ໄປຕີໄປທັບເນາະ. ເອົາຂອງຂ້ອຍໄປທຸບໄປຕີ ມັນເລື່ອງອີຫຍັງ ມັນຊິເປັນຫຍັງໂທລະສັບ. ໂທລະສັບບໍ່ໄດ້ມີ ບໍ່ໄດ້ຜິດຫຍັງເນາະ ໂທລະສັບບໍ່ໄດ້ຮັບຮູ້ຫຍັງ ບໍ່ໄດ້ຜິດຫຍັງ. ໂທລະສັບບໍ່ໄດ້ຜິດຫຍັງ ຄືກັນກັບເວົ້າມື້ນັ້ນແຫຼະ ເຫັນບໍ່ ເທິງອາເທິງອາວນັ່ງຢູ່ນຳກັນ ເອົາໂທລະສັບຂ້ອຍໄປທຸບ ຂ້ອຍກໍເວົ້າແຫຼະ. ຄັນຂ້ອຍເວົ້າແລ້ວ ຂ້ອຍວ່າໂທລະສັບນີ້ຂອງລູກຂ້ອຍໃດ໋ ຂ້ອຍວ່າ ເຈົ້າບໍ່ໄດ້ຊື້ໃຫ້ຂ້ອຍໃດ໋ ເຈົ້າຢ່າເຮັດຈັ່ງຊັ້ນໃດ໋ ຂ້ອຍວ່າຈັ່ງຊີ້ຕິ. ເອົາວ່າເຮັດຂອງຂ້ອຍຈົນແຕກຈົນໝຸ່ນ ຊິເອົາໃນໃສມາໃຊ້ ບັດລູກເຕົ້າຂ້ອຍໂທມາເດ້ ພີ່ນ້ອງຂ້ອຍໂທມາເດ້ ໂອ້ຍ ກູຊິຊື້ ກູຊິຊື້ ສ່ຳເງິນໂທລະສັບນີ້ມັນຊິຫຼາຍປານໃດ ບໍ່ເຫັນສົມຄວາມຂີ້ໂມ້ 200-300 ລ້ານ ສົມຄວາມຂີ້ໂມ້ນີ້ເປັນສັງ. ເວົ້າຊື່ໆນະ. ເວົ້າອີຫຍັງ ເວົ້າຊື່ໆ ຄັນຂີ້ໂມ້ແລ້ວກໍເຮັດໃຫ້ມັນເຖິງ ມັນແຕກມັນເພກໍຊື້ໃຫ້ເຮົາ ຄັນວ່າໂຕມີ ຊິຂີ້ໂມ້ອີຫຍັງຊື່ໆ. ປານນັ້ນ ຄືມື້ນັ້ນເນາະ ອາກໍຢູ່ນຳກັນ ອາວກໍຢູ່ນຳກັນ ຂ້ອຍເວົ້າຈັ່ງຊັ້ນ ຮ້າຍ ກູຊິຂ້າມັນຖິ້ມຈັ່ງຊັ້ນຈັ່ງຊີ້ ຕົ້ນໂລດ ຂ້ອຍວ່າ ຂ້າໂລດ ຄັນຂ້າ ຂ້າໄດ້ຂ້າໂລດ ຂ້ອຍວ່າ ຂ້ອຍຕາຍກໍມີຢູ່ ພີ່ນ້ອງເອື້ອຍນ້ອງຂ້ອຍ. ໂອ້ ຂ້າຄົນມັນຜິດກົດໝາຍໃດ໋ ມັນບໍ່ແມ່ນຊິຂ້າງ່າຍໆ. ຂ້ອຍວ່າ ຂ້ອຍຕາຍກ່ອນເຈົ້າກໍຕາຍນຳຫຼັງເດ້ ຂ້ອຍກໍເວົ້າຊີ້ແຫຼະໂລດ ຂ້ອຍບໍ່ໄດ້ສົນໃຈດອກ ຂ້ອຍບໍ່ໄດ້ຢ້ານເພິ່ນເດ້ ຂ້ອຍຮ້າຍ. ມັນຜິດກົດໝາຍ ມັນເປັນບາບເດ້ ໄປປາບຂ້າຄົນນີ້. ຂ້ອຍກໍຄືກັນແຫຼະໂລດ ກູຊິໂທເອົາ ໄປຫາເບີໂທ ວ່າຫາປີ້ນ ປີ້ນໄປປີ້ນມາ ກູຊິໂທເອົາລູກຮັກກູ ມັນເປັນຕຳຫຼວດ ຊິໂທໃຫ້ມັນມາຈັບ ຈັບໄວ້ກ່ອນ. ຢາກຜູ້ໃດກໍຢູ່ໃຕ້ກົດໝາຍທຸກຄົນຫັ້ນແຫຼະ ແມ່ປ້າເອີຍ. ທຸກຄົນເຮົາຢູ່ໄດ້ກໍຢູ່ຍ້ອນໃຕ້ກົດໝາຍຫັ້ນແຫຼະ ທຸກມື້ນີ້ນະ. ໃຫ້ເອົາມາ ຂ້ອຍໄດ້ວ່າຊີ້ແຫຼະ ເອົາມາຍ້ອນອີສັງ ຢາກໃຫ້ມັນໄປເປັນຫຼັກຖານໃຫ້ມາຟັງນຳກັນນີ້ ຂ້ອຍວ່າ ວ່າມັນຊິໄດ້ຈັບອີເວົ້ານີ້ບໍ່ ຫຼືວ່າຊິໄດ້ຈັບຜູ້ໂທມາ ຂ້ອຍວ່າຊີ້ແຫຼະໂລດ. ຫຼັກຖານພະຍານຫຼາຍປານນີ້ ລາວແຮ່ງຜິດຫຼາຍຢ່າງ. ແມ່ນເລື່ອງອີຫຍັງ ລາວວ່າເລື່ອງອີຫຍັງຊິໂທເອົາຕຳຫຼວດມາຈັບ ອັນຂອງສ່ຳນີ້ນີ້ ໂຕແລ້ວເປັນຄົນຜິດ ຫາເລີຍວ່າ ແມ່ປ້າລາວບໍ່ໄດ້ເປັນຄົນຜິດເດີ. ກໍບໍ່ຟັງນະ ບໍ່ຟັງໃຜ ອາວເວົ້າກໍບໍ່ຟັງ ອາວເວົ້າກໍບໍ່ຟັງ ບໍ່ຟັງໃຜທັງນັ້ນ. ເຮົາເວົ້າຢູ່ແລ້ວວ່າຂ້ອຍມີອ້າຍມີນ້ອງ ຫາກແຕ່ວ່າບໍ່ຟັງໃຜທັງນັ້ນ. ບໍ່ຟັງໃຜນະ ຂ້ອຍບໍ່ຟັງໃຜທັງນັ້ນ. ນັ້ນແລ້ວ ເອື້ອຍນ້ອງລາວຈຶ່ງບໍ່ຢາກສົນໃຈ ເພາະວ່າເວົ້າແນວໃດເພິ່ນກໍບໍ່ຟັງແລ້ວ. ອັນຈັ່ງຊີ້ ວ່າລາວຊຸກຍູ້ ອ້າວ ຊຸກຍູ້ຫຍັງ ລາວວ່າ ວ່າລາວໃຫ້ເງິນໃຫ້ຄຳ ປ້າປ້າ ຊິເວົ້າແລ້ວຫັ້ນ ເພິ່ນຫັ້ນ ມັນບໍ່ແມ່ນທຳມະດາໃດ໋ ຄັນຂ້ອຍເວົ້າໄປຫັ້ນເນາະ ຄັນວ່າຂ້ອຍຢາກເວົ້າ ຢາກຈາ ຢາກເຮັດ ຂ້ອຍວ່າເພິ່ນຫັ້ນ ຂໍ້ຫາຫັ້ນ ອັນຮ່າງກາຍ ຂ້ອຍຊິເວົ້າຈັ່ງຊີ້ແຫຼະ. ອັນຂໍ້ຫານັ້ນ ທຳລາຍຮ່າງກາຍ ແລ້ວກໍບັ່ນທອນຈິດໃຈນີ້ ເຮົາວ່າໄດ້ລາວນະ. ທຳລາຍຮ່າງກາຍ ຂູດຮີດຂົ່ມເຫງ ເບິດທຸກຢ່າງເລີຍ ເທິງຄວາມເວົ້າ ເທິງການກະທຳ ວ່າຊີ້ຊະ ບໍ່ແມ່ນຊິຈັກໜ້ອຍ. ຂ້ອຍເວົ້າຊື່ໆ ຂ້ອຍກະເກີດມາຫຼາຍປີ ຂ້ອຍກໍບໍ່ທັນເຄີຍເຫັນຈັ່ງຊີ້ ແຕ່ວ່າມັນມາເຫັນ ມັນມາເຈີ ວ່າອົດຍ້ອນຫຍັງ ຍ້ອນວ່າ ຟັງໄປເບິ່ງໄປກ່ອນ ວ່າມັນຊິເປັນຈັ່ງໃດມາຈັ່ງໃດ. ລາວຄິດວ່າລາວຫັ້ນ 60-70 ປີແລ້ວ ລາວກໍຄວນຄິດໄດ້. ຄັນແມ່ປ້າເວົ້າສູ່ເຮົາຟັງ ເຮົາກໍຍັງບໍ່ໄດ້ເວົ້າສູ່ໃຜຟັງ ເຮົາກໍຍັງປິດໄວ້ຢູ່. ຕັ້ງແຕ່ມື້ເມືອແຕ່ພີ້ ຂ້ອຍກໍບໍ່ໄດ້ແມ່ນຊິວ່າເຄີຍເວົ້າເຄີຍວ່າ ຂອງໄດ້ຍິນວ່າເພິ່ນຫັ້ນວ່າເອົາໜ້າຜົວໄວ້ແດ່. ຂ້ອຍກໍວ່າ ຫຍັງກໍຢ່າ ຟັງເບິ່ງ. ຂ້ອຍກໍວ່າ ເຮົາຮູ້ຢູ່ ເຮົາກໍຍັງບໍ່ໄດ້ຖາມພໍ່ເຖົ້າກ້ອນ ເຮົາກໍຍັງບໍ່ໄດ້ຖາມ ເຮົາກໍບໍ່ໄດ້ເວົ້າເລື່ອງນັ້ນເລີຍວ່າ ເພາະວ່າເຮົາຮູ້ຢູ່ເຈົ້າວ່າ ຂ້ອຍເວົ້າໃຫ້ແຕ່ເຈົ້າຟັງຄົນດຽວ ຂ້ອຍບໍ່ໄດ້ເວົ້າໃຫ້ຜູ້ນັ້ນຜູ້ນີ້ຟັງຫັ້ນນະ. ຄິດວ່າເພິ່ນຫັ້ນເຖົ້າປານນີ້ແລ້ວເນາະ 60-70 ແລ້ວ ຄືຊິເປັນຜູ້ໃຫຍ່ໄດ້ ແລ້ວກໍຄືຊິຄິດໄດ້ ຂ້ອຍວ່າຈັ່ງຊີ້ໃດ໋ ບໍ່ຄິດວ່າເພິ່ນຊິເປັນຄວາຍແບບນີ້ນີ້ນະ ແຕ່ວ່າມີແຕ່ວ່າໃຫ້ເຈົ້າຫັ້ນຂຶ້ນມາ ເວົ້າຄືລາວວ່າຕິ ຝາກເງິນລົງໄປວ່າ ຂ້ອຍວ່າເຈົ້າຊິຂຶ້ນມາ ຂ້ອຍຈັ່ງຝາກເກັບເຄຍຈັ່ງຊັ້ນຈັ່ງຊີ້. ຂ້ອຍຊິບໍ່ເວົ້າຈັ່ງຊັ້ນ ຊິເຮັດຈັ່ງໃດ? ຂ້ອຍລົງມາ ຂ້ອຍບໍ່ມີເງິນພໍກີບ. ຂ້ອຍເວົ້າໂຕໃດໄດ້ເນາະ ສ່ຳມາກິນມາໃຊ້ຂ້ອຍ. ຂ້ອຍເວົ້າສ່ຳນັ້ນມັນດີພໍຕາຍ. ຄັນຂ້ອຍໃຫ້ເພິ່ນມາທໍ່ຄ່າດອງເບິດຫັ້ນ ຊິວ່າຈັ່ງໃດ? ຖ້າຂ້ອຍເວົ້າໄປກໍໄດ້ເດ້ ຂ້ອຍບໍ່ໄດ້ມີຄວາມຜິດ. ນາຍເພິ່ນເວົ້າມາເນາະ ວ່າແມ່ປ້າຊິເອົາຈັ່ງໃດ ແລ້ວຊິເວົ້າຈັ່ງໃດ ແລ້ວແມ່ປ້າຢາກໄດ້ຢູ່ບໍ່? ທາງຢາກໄດ້ ຢາກໄດ້ ຫາກແຕ່ຂ້ອຍນີ້ບໍ່ມີເງິນສູ້. ຂ້ອຍເວົ້າຄວາມຊື່ ຂ້ອຍກໍບໍ່ມີ ຂ້ອຍກໍຢູ່ຜູ້ດຽວ ເງິນຄຳຂ້ອຍກໍບໍ່ມີ. ແລ້ວຂ້ອຍກໍບໍ່ວ່າ ແລ້ວແຕ່ການຈັດຕັ້ງຊິເຮັດ. ມີແຕ່ມອບໃຫ້ທາງກົດໝາຍເພິ່ນເນາະ. ຂ້ອຍນີ້ແມ່ນບໍ່ມີແລ້ວ. ມີແຕ່ວ່າແລ້ວແຕ່ທາງນັ້ນເພິ່ນຊິວ່າຈັ່ງໃດ ເພິ່ນອີດູຕົນຊາດ ອີດູສົງສານ ເພິ່ນເຮັດກະສາທຸ ຂ້ອຍກໍບໍ່ວ່າ. ໂດຍ ຢາກຝາກໃຫ້ລາວ ບໍ່ຢາກໃຫ້ລາວເຮັດໄປຕໍ່ໜ້າຫັ້ນວ່າຊັ້ນຊະ. ໂດຍ ບໍ່ຢາກໃຫ້ໄປຫຼອກລວງອີກຄົນຕໍ່ໆໄປ ແລ້ວກໍບໍ່ຢາກໃຫ້ຂາຍໂລກ ອັນລາວເຮົາວ່າຊັ້ນຊະ. ແມ່ນ ບໍ່ຢາກໃຫ້ຂາຍຊາດບ້ານເມືອງເຈົ້າຂອງ ດູຖູກດູໝິ່ນຜູ້ຍິງຕໍ່ໄປ. ຂາຍຊາດຂາຍສະກຸນບ້ານເຮົາ ເພິ່ນຊິເຮັດຈັ່ງໃດກໍແລ້ວແຕ່ເພິ່ນ ຂ້ອຍກໍມອບໃຫ້ທາງເພິ່ນໂລດ. ໂດຍ ແຕ່ວ່າທາງແມ່ປ້ານີ້ເປັນພີ່ນ້ອງພີ່ຍານໃຫ້ນີ້ ມັນໄດ້ແມ່ນບໍ່ແມ່ປ້າ? ຖ້າວ່າທາງສານ ທາງທະນາຍຄວາມເພິ່ນເຮັດນີ້ ຈັກແລ້ວ ເຮົາກໍບໍ່ຮູ້ຄືກັນ ແລ້ວແຕ່ເພິ່ນຊິເຮັດ ເພາະວ່າຄັນຖ້າເພິ່ນເຮັດໄປ ມັນກໍຊິໄດ້ຢູ່ ເພາະວ່າບົດບັນທຶກສັນຍາເຮົາມີເດ້. ຖ້າໃຫ້ຂ້ອຍຫັ້ນໂທຄຸຍ ຂ້ອຍກໍບອກແລ້ວວ່າໂທຄຸຍ ຂ້ອຍກໍໂທບໍ່ໄດ້ ຖ້າໂທໄປລາວກໍເວົ້າໄປໂຕໃໝ່ ຂ້ອຍບໍ່ຈັກຊິຄຸຍ ຂ້ອຍວ່າ ຂ້ອຍກໍບໍ່ຈັກອີ່ຫຍັງນີ້ແຫຼະ ແລ້ວແຕ່ທາງການເພິ່ນຊິເຮັດ ເພິ່ນເຮັດຈັ່ງໃດກໍແລ້ວແຕ່ເພິ່ນ ຂ້ອຍກໍມອບແຕ່ທາງຈັ່ງຊັ້ນແຫຼະ. ຍັງ ເພິ່ນກໍຍັງບໍ່ທັນໃຫ້ຄຳຕອບມາ. ເລື່ອງເງິນເລື່ອງທອງນີ້ຂ້ອຍກໍບໍ່ມີແລ້ວ ຂອງຂ້ອຍກໍທຸກເນາະ ຄືມາຈັ່ງຊີ້ນີ້ແຮ່ງບໍ່ມີ ມາພໍກີບພໍຫຼຽນຂ້ອຍກໍບໍ່ມີ ວ່າຊີ້ຊະ. ໂດຍ ຄັນວ່າເພິ່ນອີຕົນສົງສານ ຫຼືວ່າເພິ່ນຊິເຮັດໄປຕາມລະບຽບກົດໝາຍບ້ານເມືອງເຮົາ ຂອງບ້ານເຮົາກໍເປັນບ້ານເປັນເມືອງ ແລ້ວກໍມີຄືມີແປ ມີການຈັດຕັ້ງ ສົມມຸດວ່າມີຕຳຫຼວດທະຫານ ເຮົາກໍມີຄົບ ໃຜຜິດໃຜຖືກເນາະ ລາວເຮົາວ່າຊີ້ຊະ. ແມ່ນ ຄັນວ່າບໍ່ຢາກໃຫ້ມີໂຊຊຽວຕໍ່ອອກໄປ ກໍເພິ່ນເຮັດໄດ້ກໍສາທຸ ວ່າຊີ້ຊະ. ບໍ່ແມ່ນແຕ່ວ່າຜູ້ນີ້ ອັນໃດຄົນຄົນດຽວນີ້ຊິໃຫ້ອັນນ່າ ຕົວະຕົ້ມຕຸ້ມຕຸນໄປເລື້ອຍໆ ເລື້ອຍໆນີ້ ເຮັດໄດ້ກໍແລ້ວແຕ່ ບໍ່ແມ່ນວ່າເວົ້າດອກ ມັນໂລດທຸກແບບເວີຍ ທັງຕົ້ມທັງຕຸນທັງເວົ້ານີ້ກໍ ໂອ້ຍ ສາລະພັດສາລະເພ ແບບວ່າໃຜເວົ້ານຳບໍ່ໄດ້ໂລດນະ ຊິເອົາຈັ່ງໃດ?